ໃຜເຄີຍຊິຮູ້ຍິນແນ່ເນາະ. ໂຕນີ້ແມ່ນການເລົ່າຂານຂອງປະຊາຊົນທີ່ວ່າຍິງນອນຫງາຍຊາຍນອນຂວ້ຳ. ແຕ່ກ່ອນການຫັກເທຂອງ ແຕ່ທີ່ຈິງແລ້ວເຮົາຈະບອກວ່າເປັນທະວາລະບານເນາະ ໂຕນີ້ຄືທະຫານຍາມ. ກໍຍ້ອນວ່າເຮົາຮູ້ວ່າປະຊາຊົນເວົ້າວ່າຍິງນອນຫງາຍຊາຍນອນຂວ້ຳເດ້ ເພິ່ນໄດ້ມາສັງເກດໃໝ່ ໂຕທີ່ວ່າມັນເປັນຈິງຫັ້ນນະ. ເພິ່ນຈະເບິ່ງໜ້າເອິກຂອງແຕ່ກ່ອນ ແຕ່ກ່ອນຮູບປັ້ນນີ້ລົ້ມເນາະ ຈະມີອົງຂວ້ຳອົງຫງາຍຫັ້ນນະ ປະຊາຊົນກໍເລີຍວ່າຍິງນອນຫງາຍຊາຍນອນຂວ້ຳ. ເຮົາເບິ່ງໜ້າເອິກແລ້ວ ມັນບໍ່ແມ່ນໜ້າເອິກແມ່ຍິງ ແລ້ວກໍມີຜ້າມັດນີ້ ກໍບໍ່ແມ່ນຜ້າມັດຂອງແມ່ຍິງ. ຍິງແຂງແກ້ວຢູ່ເນາະ. ເອີ ເພິ່ນກໍເອີ້ນວ່າເປັນທະຫານຍາມ ເປັນຜູ້ຊາຍເບິດ ໂຄງເອິກ ໂຄງເອິກຜູ້ຊາຍ. ຜູ້ຊາຍແນ່. ແມ່ນ ເປັນທະຫານຍາມ ເວລາທີ່ວ່າກະສັດຊິສະເດັດຂຶ້ນທາງເທິງ. ສົງໄສກິນອີ່ມເລີຍທ້ອງປຸ. ຈ້ຳນີ້ວ່າຊະ ແຕ່ວ່າຄວາມຈິງບໍ່ແມ່ນບໍ່? ກະໂຕນັ້ນແຫຼະ ເຮົາຊິອະທິບາຍສູ່ຟັງ ເຫັນບໍ່? ຖ້າວ່າເຮົາບໍ່ມີຜູ້ອະທິບາຍໃຫ້ຟັງ ເຮົາກໍບໍ່ຮູ້ ລາງຄົນກໍເຂົ້າໃຈວ່າໂມ້ໂລດ. ໂຕນັ້ນແຫຼະ ເພິ່ນຈະເອີ້ນວ່າຖານໂຍນີ. ແປວ່າຫຍັງ? ໝາຍເຖິງອະໄວຍະວະເພດຂອງຜູ້ຍິງເນາະ. ມັນຄືພຸ້ນນະ. ແລ້ວກໍເປັນຕົວແທນຂອງເມຍຂອງພະສິວະ ເປັນຂອງນາງປາລາວະຕີ. ໂອ້ ບໍ່ຈື່ເລີຍ. ແລ້ວສີວະດຶງກໍເປັນຕົວແທນຂອງພະສິວະ. ກະເທົ່າປັດຈຸບັນນີ້ນີ້ແຫຼະ ເຂົາສະແດງໜັງ ເຮົາກໍຍັງໄດ້ເບິ່ງຢູ່ ຄືພະສິວະທຸກວັນນີ້ແຫຼະ. ໂອ້ ກະກາບສີວະດຶງຫັ້ນແຫຼະ. ໜັງຫຍັງ? ໜັງຫະນຸມານບໍ່? ແມ່ນໆ ໜັງຫະນຸມານກໍມີ ໜັງທຸກວັນນີ້ກໍມີ ໂຕຊ້າງຫັ້ນ. ໂອ້. ເຫັນບໍ່? ເຂົາຈະບໍ່ໄດ້ໄຫວ້ຕົວແທ້ກໍຊ່າງ ແຕ່ວ່າເປັນຕົວແທນຂອງເພິ່ນ ກໍປຽບສະເໝືອນເພິ່ນຄືເກົ່າ. ເສຍແຕ່ເປດແຕ່ເພເບິດເນາະ. ອັນນັ້ນ ແຕ່ກ່ອນຢູ່ບ່ອນອື່ນບໍ່ ຫຼືວ່າມີຢູ່ບ່ອນນີ້? ແຕ່ກ່ອນຢູ່ບ່ອນອື່ນແຫຼະ ເພາະວ່າມັນມີຊ່ວງໜຶ່ງນະ ທີ່ວ່າຊ່ວງສະເດັດເພິ່ນນີ້ນະ ເພິ່ນໄດ້ມາເຄື່ອນຍ້າຍ ເພິ່ນເອົາລົດມາທຸຍມາຖີອີ່ສັງ ເຮົາບໍ່ຮູ້ວ່າຢູ່ ແຕ່ຄືທະວາລະບານນີ້ ເຮົາຮູ້ວ່າຕ້ອງຢູ່ຈຸດນີ້ແຫຼະ ເພາະວ່າມັນຈະເປັນທາງຂຶ້ນ. ແຕ່ວ່າໂຕຖານໂຍນີຫັ້ນ ບາງທີຊິບໍ່ແມ່ນຢູ່ຈຸດນີ້ ເພາະວ່າປົກກະຕິແລ້ວຖານໂຍນີນີ້ຈະຮອງຮັບເອົາບໍ່ນ້ຳທາງເທິງ ນ້ຳສັກສິດທີ່ວ່າໄຫຼອອກມາ ແລ້ວຫົດສົ່ງລະຫວ່າງສີວະດຶງຂອງພະສິວະກັບໂຍນີ ແລ້ວໄຫຼອອກມາພີ້ຈະເປັນບໍ່ນ້ຳທີ່ວ່າສັກສິດ. ປະຊາຊົນຜູ້ທີ່ມາສະແຫວງບຸນຕ້ອງຕົງເອົານ້ຳຫັ້ນ ເພື່ອໄປດື່ມໄປກິນ ຫຼືວ່າກະທັ່ງວ່າເຈັບ ເປັນໄຂ້ເປັນໜາວອີ່ສັງກະຫາຍຫັ້ນນະ. ຈົນເທົ່າມາຮອດປັດຈຸບັນນີ້ນີ້ ປະຊາຊົນເຮົາມາກໍຍັງ ກໍຍັງໄປຫາເອົານ້ຳ. ແມ່ນ ຫາເອົານ້ຳ. ມີຄວາມເຊື່ອ ນ້ຳຍ້ອຍຢູ່ ເພາະວ່ານ້ຳຢູ່ຫັ້ນຈະຍ້ອຍຢູ່ຕະຫຼອດປີ ຈະບໍ່ມີວັນແຫ້ງ. ຄວາມເປັນຈິງແລ້ວບໍ່ແມ່ນບໍ່ ທີ່ວ່າຊາຍນອນຫງາຍຍິງນອນຂວ້ຳ? ໂຕນີ້ມັນແມ່ນໆ ມັນເປັນການເລົ່າຂອງຊາວບ້ານເນາະ ແຕ່ປົກກະຕິແລ້ວຈະເປັນຜູ້ຊາຍໝົດ ຄືເຂົາເວົ້າມາ. ເອີ ເປັນທະວາລະບານ ໝາຍຄວາມວ່າເປັນທະຫານຍາມ ເວົ້າຈັ່ງຊັ້ນ. ທະວາລະບານ ຜູ້ຮັກສາປະຕູ. ຄັນເຕັມທ່ານເຮົາເອີ້ນວ່າອີ່ສັງ ທຳມະບານ ທຳມະບານກໍຍັງປະຕູສະຫວັນເນາະ. ກະແບບດຽວນີ້ແຫຼະ ຄືເຮົາເຫັນນີ້ແຫຼະ ພະຍາກຸມມະທະນີ້ແຫຼະ ນີ້ເພິ່ນກໍເປັນທະຫານຍາມຄືກັນ ແຕ່ວ່າເພິ່ນເປັນທະຫານເອກ. ເປັນທະຫານເອກກໍໝາຍຄວາມວ່າທະຫານຊັ້ນຜູ້ໃຫຍ່ ໃຫຍ່ສຸດຢູ່ນີ້. ແມ່ນ ມືໜຶ່ງເພິ່ນຖືໄມ້ກ້ອນເທົ້າ ແຕ່ເຮົາເຄີຍຍິນບໍ່ວ່ານິທານຂອງຊາວບ້ານເລົ່າກັນວ່າ ພະຍາກຸມມະທະຕົກເບິກຕາຍຍ້ອນວ່າພູເຮົາໄປສ້າງແຂ່ງກັບທາດພະນົມ. ອັນໂຕນັ້ນເພິ່ນເອີ້ນວ່ານິທານພື້ນບ້ານ ນິທານ ແຕ່ຄວາມຈິງແລ້ວແມ່ນເພິ່ນຈະເປັນທະຫານຍາມ ມືໜຶ່ງຢູ່ບົນໜ້າອົກ ມືໜຶ່ງເພິ່ນຖືໄມ້ກ້ອນເທົ້າ ສະແດງຄວາມເຄົາລົບຕໍ່ກະສັດທີ່ສະເດັດຂຶ້ນໄປທາງເທິງ. ເອົ້າ ເຮົາຄິດວ່າພະຍາກຸມມະທະນີ້ແມ່ນເປັນ